ເປັນເຮືອນຄູ່ແຝດ ປຽບດຽວກັບເຮືອນຜູ້ໄທບ້ານເຮົາ ແຕ່ເຮືອນຜູ້ໄທເຮົາຈະມຸງແປ້ນໃນອະດີດເດີ. ອັນນີ້ເຮືອນເຜົ່າບຣູ ເອກະລັກຂອງເຜົ່າຕີເຮົາຈະເປັນແບບນີ້. ໂອ້ຍ ແມ່ຍັງຕຳເຂົ້າເນາະ ເຖົ້າແລ້ວກະ ຮະ ຕະເບີນກະມັນ ຜູ້ຊາຍເຂົາກະຕຳຢູ່ບໍ່? ແມັກແຊມສະແມງຕະເບີນກະກລອກ. ໂອ້ ຜູ້ຊາຍບໍ່ໄດ້ຕຳນຳຈັກເທື່ອເດີ. ທັກທາຍສະບາຍດີພໍ່ແມ່ພີ່ນ້ອງ ສະບາຍດີ FC ທຸກທ່ານເດີ. ຕອນນີ້ເຮົາຍັງຢູ່ທີ່ບ້ານລະວິງລະເວີນ ເມືອງເຊໂປນ ແຂວງສະຫວັນນະເຂດຄືເກົ່າ. ຍັງບໍ່ທັນໄດ້ໂທບ້ານທຸກຄົນ ຊິພາທຸກຄົນທ່ຽວຊົມບ້ານເຮືອນບູຮານ ແລ້ວກະພື້ນຖານການດຳລົງຊີວິດ ເຂົາເຈົ້າເອົາຕົວລອດແນວໃດຢູ່ບ້ານປ່າບ້ານດົງແຫ່ງນີ້ ມີໄຟຟ້າໃຊ້ ມີສັນຍານອິນເຕີເນັດ ແລ້ວກະເປັນບ້ານທີ່ຕັ້ງຢູ່ກາງຫຸບເຂົານະ. ອາຊີບຫຼັກຄົນແຖວນີ້ແມ່ນເຮັດໄຮ່ປູກເຂົ້າ ນອກຈາກແນວອື່ນກໍມີ ເນື້ອທີ່ເຮັດນາກຳລັງມີແຜນຊິບຸກເບີກ ເພາະວ່າທາງການເຮົາມາເຮັດຊົນລະປະທານໄວ້ແລ້ວ ເພື່ອຕັນເອົາແລວນ້ຳມາຫຼໍ່ລ້ຽງຄົນຢູ່ເຂດນີ້ແຫຼະ ປະມານ 40 ປາຍຫຼັງຄາເຮືອນທຸກຄົນເລີຍນະ. ເຂົາເຈົ້າຈະຕັ້ງເປັນຈຸ້ມ ເປັນຈຸ້ມ ເປັນຈຸ້ມນະ ຈຸ້ມເພື່ອຈຸ້ມມັນ ຍາດຕິພີ່ນ້ອງເພື່ອມັນນະ. ສະນັ້ນບ້ານໂຕນີ້ກໍກາຍເປັນບ້ານປ່ານະ ເພື່ອຊິເດີນທາງ ເພື່ອຊິຍ່າງໄປຫາກັນນີ້ກໍຕ້ອງໄດ້ໃຊ້ເວລາຜ່ານປ່າເຫຼົ່າປ່າແຫຼກໄປເລັກໆນ້ອຍໆກໍຈະຮອດ. ສຳລັບຄລິບວິດີໂອນີ້ກໍເປັນບັນຍາກາດຕອນສາຍໆ ເວລາ 9 ໂມງ 9 ໂມງເຊົ້າລະ. ອັນນີ້ຄືໃບຕອງຄໍເດີ ອັນນີ້ຄືຕົ້ນຄໍ ຕົ້ນຄໍນີ້ມັນຄ້າຍໆຄືກັນກັບກົກຕານບ້ານເຮົາ ນີ້ ລຳ ກ້ານກິ່ງມັນຈະເປັນໜາມໄດ໋. ນີ້ ໝາກມັນນີ້ເຂົາເຈົ້າກິນກັນໄດ້ ເຂົາເຈົ້າຂາຍກັນຢູ່ແຖວຕະຫຼາດເຊໂປນ ເຮົາເຫັນຢູ່. ນີ້ ອັນນີ້ຄືກ້ານກິ່ງມັນເປັນໜາມ. ສຳລັບໃບມັນເຂົາເຈົ້າເອົາໄປມຸງເຮືອນ ມຸງຖຽງໄຮ່ ມຸງຖຽງນາ ມຸງຕູບ. ບັນດາສາວໂສດເຂົາເຈົ້າເອົາໄປມຸງຕູບກະມຸງກະທ່ອມເຂົາກະອັນນີ້ລະ. ອັນນີ້ຄືລຳຕົ້ນຂອງມັນ ໃບຄໍເຂົາເອີ້ນ ພີ່ນ້ອງເຜົ່າບຣູເຂົາເຈົ້າເອີ້ນສະຫຼາ ສະລໍ ນີ້ເຂົາເຈົ້າມາ. ມື້ນີ້ທ່າມກາງບັນຍາກາດຝົນຕົກ ຝົນຕົກລິນທຸກຄົນນີ້. ປາຍຝົນຕົ້ນໜາວ ແຖວນີ້ຝົນຕົກຕະຫຼອດເລີຍ ຕະຫຼອດແລ້ງຕະຫຼອດຝົນ 4 ເດືອນແດດ 8 ເດືອນຝົນ. ອັນນີ້ຄືນ້ຳໃຊ້ເຂົາເຈົ້ານີ້ຕໍ່ມາ ເມື່ອເລີ່ມມີໄດ້ໃຊ້ແລ້ວ ເຂົາເຈົ້າກໍປະລົງໄປຕາມຂຸມໂບມພຸ້ນລະ. ເຂົາເຈົ້າກໍເອົາໃບຕອງຄໍມາມຸງມາປິດເອົາກະຟຸຍນີ້ ບ່ອນຊົມໃຊ້ນ້ຳນີ້ ລ້າງຖ້ວຍລ້າງບ່ວງ ຊັກເຄື່ອງຊັກຂອງ ອາບນ້ຳຢູ່ນີ້. ເບິດບ້ານນີ້ຈະມີຫ້ອງນ້ຳໃຊ້ເດີທຸກຄົນເດີ. ເຂົາເຈົ້າໃຊ້ຫ້ອງນ້ຳຈາກທຳມະຊາດ ເຮົາປ່າເຮົາດົງ. ພື້ນຖານການດຳລົງຊີວິດຄືເກົ່າແບບບູຮານດັ້ງເດີມທຸກຄົນ ສື່ສານໂລກອິນເຕີເນັດ ເບິ່ງໂລກອອນລາຍຜ່ານຈານດາວທຽມ. ອັນນີ້ຮັບຈານດາວທຽມຈາກຫວຽດນາມເດ້ນີ້ ຊ່ອງຫວຽດເດ້ນີ້. ໂດຍເຂົາເຈົ້າໃຊ້ແຜ່ນໂຊລາເຊວ ສາກໝໍ້ໄຟເຕັມ ແລ້ວກະເບິ່ງສື່ອອນລາຍຕ່າງໆນະ. ອັນນີ້ລະທຸກຄົນ ແບບນີ້ໄດ໋ ຢູ່ບ້ານປ່າບ້ານດົງນະ. ໂອ້ ອັນນີ້ຄັນໄດເຮືອນເຂົາເຈົ້ານີ້ ມີເຮືອນໜຶ່ງມາ ມີເຮືອໄກ່ເຮືອນເດ້ ເຮັດຕາໜ່າງອ້ອມໄວ້ໃນນີ້ເລີຍ. ຕາໜ່າງຄືເຈົ້າໄປອ້ອມຜັກ ສວນຜັກນະ ເປັດໄກ່ມີຫຶນ ນີ້ ແບ້ມັນກໍຫຶນເດ້ ຄັນມີເຮັດແນວນີ້ນະ. ອັນນີ້ຄືຄວາມມັກຄວາມສະອາດຂອງເຂົາ. ບ້ານນີ້ຕັ້ງມາກໍມີຫຼາຍຟ້າຫຼາຍປີໄປເລີຍ ປະມານປີ 2017 ເຂົາເຈົ້າມາຕັ້ງຖິ່ນຖານພູມລຳເນົາຢູ່ນີ້ ກໍປູກມະພ້າວ ມັນກໍເລີ່ມໃຫຍ່ຂຶ້ນແລ້ວ. ອັນນີ້ຈະເປັນກົກໝາກໄຟ ເຂົາເຈົ້າເອີ້ນຍະປລົວແຖວນີ້. ເຮືອນແປ້ນຫຼັງນີ້ຫຼັງບັກໃຫຍ່ເລີຍຫຼັງ ເປັນເຮືອນແໜ້ນໜາທີ່ຖາວອນ ມີມອງ ເຊາະຢູ່ຫາກິນປາຕາມຫ້ວຍໜອງຄອງບຶງ ແຜ່ນໂຊລາເຊວທັງໜ້າທັງຫຼັງ. ກະແສໄຟຟ້າແຮງແລ້ວເຮືອນຫຼັງ. ອັນນັ້ນຈະເປັນຄອກໝູຄອກແບ້ ມີຂຸມໂບມຫຼາຍໆ ໄມ້ກິນໝາກກໍມີ ກົກມະເຟືອງເຂົາກໍປູກນີ້ ໝາກສົ້ມໂອ ໝາກພ້າວ ໝາກສີດາ ນີ້ ໝາກກະຖິນ ໝາກໂມງ ເຂົາເຈົ້າປູກ ໃບຕອງກົກຄໍນີ້ກໍຫຼາຍ. ນີ້ເຮືອນຫຼັງນີ້ເຮົາມາໃນມື້ກ່ອນລະຊຸດໂຊມ ເຂົາເປະ ເຂົາເຮັດໃໝ່ເນາະ. ເຮົາມາປີນັ້ນຄືວ່າຊຸດໂຊມໃນເຮືອນຫຼັງນີ້ນະ ເຂົາເຈົ້າເຮັດໃໝ່ ເຂົາເຈົ້າປົວແປງໃໝ່ ເປັນເຮືອນຄູ່ແຝດ ປຽບດຽວກັບເຮືອນຜູ້ໄທບ້ານເຮົາ ແຕ່ເຮືອນຜູ້ໄທເຮົາຈະມຸງແປ້ນໃນອະດີດເດີ. ອັນນີ້ເຮືອນເຜົ່າບຣູ ເອກະລັກຂອງເຜົ່າຕີເຮົາຈະເປັນແບບນີ້. ນີ້ ເຮືອນສອງຫຼັງແຝດ ມີຫາງຫຼິ້ນຍ້ອຍລົງມານີ້ໄດ໋ ແຕ່ຄົນມີຢູ່ເຮືອນແລ້ວນີ້ເນາະ ໄປແລ້ວຄົນນີ້ ໄປຫານັ້ນແລ້ວ ໄປຫາສານ ໄປຫາສານມາຂາຍ. ເອົາໃບມັນເດ້ ຢູ່ພີ້ບ່ອນຕຳເຂົ້າ. ອັນນັ້ນຈະເປັນກົກ ໄມ້ຊະນິດໜຶ່ງທີ່ເຂົາເຈົ້າເອົາໃບມັນໄປຫໍ່ເຂົ້າ ຍາມເຂົາເຮັດໄປສູ່ກິນດອງ ຍາມຈ້ຳຜີ. ນີ້ບ່ອນຕຳເຂົ້າຂອງແມ່ຍິງເຮົາ ຕຶ້ມ ຕຶ້ມຢູ່ນີ້ແຫຼະ. ຝົນຕົກ ທັງໝູທັງໄກ່ກໍຊົນເຮົານີ້. ໂອ້ ເລີ່ມໜາວແລ້ວທຸກຄົນເອີຍ. ລະອຽດລະອໍຂະໜາດຝີມືຂອງເຂົາເຮັດເຮືອນ ໂດຍໃຊ້ຫວາຍໄດ້ມັດໄດ້. ເຫຼັກຕະປູກໍມີຢູ່ ເຂົາເຈົ້າກໍເຕາະຢູ່ສ່ວນໜຶ່ງ. ສ່ວນຫຼາຍເຂົາເຈົ້າເອົາຫວາຍມັດ. ໃຊ້ຫວາຍນີ້ມັນທົນກວ່າເຫຼັກຕະປູ ເພາະວ່າຂີ້ເມັ້ງມີກິນ ຂີ້ສະໜິມມີຈັບ. ນີ້ລົດນີ້ກໍຈຶ່ງກຶ່ງແລ້ວ ລຽບຮ້ອຍແລ້ວຄັນນີ້. ຢູ່ຍາມແລງເຢັນໆນະ. ໂອ້ ສອງຄັນເລີຍລົດຈັກ ມີແຕ່ຍີ່ຫໍ້ຢາມາຮາທັງໝົດເລີຍ ຕາຍກຶ່ງດຶງຢູ່. ຈິແລະເນຍ ແມ່ໆ ນັ້ນລະ ໄປເລີຍບໍ່? ໄປເລີຍໄປລະ ຮະ ຢູ່ແຕ່ໄປເລີຍ ມາແຕ່ໄປຫຼິ້ນ ໄປຫຼິ້ນຢູ່ພຸ້ນ. ໂອ້ ໜາວເນາະ ສະແງດເນາະ ໜາວໆ. ນີ້ເດັກນ້ອຍຈະຢູ່ເຮືອນ ພໍ່ແມ່ນີ້ໄປຫາປາ ໄປຫາສານມາຂາຍ ຫາເຄື່ອງປ່າຂອງດົງມາຂາຍແລ້ວ. ສວນມະນັດມະເນເຂົາເຈົ້າກໍເຮັດນ້ອຍໆ ພໍໄດ້ກິນທຸກຄົນ. ນີ້ເສັ້ນທາງໂຕນີ້ ໄປພຸ້ນແຫຼະ ໂຮງຮຽນ ເສັ້ນທາງອ້ອມເມືອງ. ໄປພີ້ກໍໄປບ່ອນພຸ້ນແຫຼະ ໄປຊົນລະປະທານ ບ່ອນເຂົາເຈົ້າຈ້ຳຜີພຸ້ນແຫຼະ. ແຕ່ຝົນຕົກ ບ່າວສີຫອມກັບບ່າວທອງສີຈະບໍ່ໄດ້ອອກໄປເບິ່ງເຂົາຈ້ຳຜີເດີ ເພາະວ່າຫຼາຍໆວິດີໂອເຮົາກໍໄດ້ເບິ່ງແລ້ວ. ຝົນຕົກມັນລຳບາກຍ່າງໄປ ມີແຕ່ທະທັງເບິດແຖວນີ້ ທະກິນ ທະຈັບ. ໂທ້ ເສັ້ນທາງເປະເປະເປະເບິດແຖວນີ້ ແບບດຽວກັບຝົນຕົກເດືອນ 7 ເດືອນ 8 ຍາມເຮົາດຳນາເລີຍນີ້. ແຕ່ກໍໂຊກດີມີລົດບໍລິສັດເຂົ້າມາບຸກເບີກ ແລ້ວກໍເຮັດໃຫ້ຖະໜົນຫົນທາງເຮົາໄປງ່າຍມາງ່າຍແດ່. ແຕ່ກໍມັນມື່ນ ມື່ນກໍຢ່າມັນ ໄປໄດ້ຢູ່ທຸກຄົນ. ໂອ້ ເຮືອນພໍ່ຮ້າງເພິ່ນນີ້ໄປແລ້ວ. ເຮືອນພໍ່ຮ້າງບໍ່ນີ້? ເອີ. ຄັກເນາະ ເຮືອນພໍ່ຮ້າງເນາະ. ຢູ່ແຫຼະ. ເຈົ້າຂອງເພິ່ນໄປທາງເລີເນາະ. ຊຽນເຂົ້າປ່ານີ້. ໂອ້ ຫາເຄື່ອງປ່າຂອງດົງມາຂາຍ ຫາຢູ່ຫາກິນ. ລູກລາວກໍມີ? ລູກລາວສອງຄົນ. ແມ່ເອົາເມືອ ຢູ່ນຳແມ່. ຜູ້ໜຶ່ງຢູ່ນຳລາວ. ແມ່ຢູ່ຊຽງຕູບ. ອໍ ຢູ່ສົບລູ. ບໍ່ ແມ່ຢູ່ຊຽງຕູບ ຜູ້ຕະບິດນະ. ບ້ານຊຽງຕູບ. ແມ່ນ. ແລ້ວຜູ້ທີສອງເອົາປະມານ 2 ທິດນີ້ນະ. ເອົ້າ. ກໍຄືຊິຜິດກັນ ຈັກກໍມີຈັກກັນ ປະກັນອີກ. ແມ່ນ ປະອີກ ປະແລ້ວກໍເຮົາປະເລີຍ. ປະເຮືອນບັດນີ້ ຈະບໍ່ມີເຮືອນ ຈະບໍ່ມີຜູ້ຢູ່ເຮືອນເນາະ. ເຮືອນລາວນີ້ກະຄັກເດ້ ມຸງໃບຕອງຄໍ. ໂອ້ ລາວລະອຽດເນາະ ລາວຕັດ ຕັດ ຕັດປາຍມັນເນາະ. ລາວເກນແບບດຽວກັບສັງກະສີເລີຍ ເຊື່ອແລ້ວ ດຸໝັ່ນເລີຍເຕີບລາວກໍໄດ້. ນີ້ ເອົາ ເປະແລ້ວ ຊົງເຊີເຮົາເປະແລ້ວມື້ນີ້. ອາກາດຊຸ່ມເຢັນດີນີ້ ມີກົກກໍບົງຢູ່. ສັ່ນເລີຍ ຈານທອງສີສັ່ນເລີຍ ສັ່ນໜາວເລີຍ. ເອີ ນີ້ ອັນນີ້ ສວນໜໍ່ຂ່າເຂົາເຮັດໄມ້ອ້ອມເອົາແບບນັ້ນເລີຍນະ. ເອີ ໜໍ່ຂ່າ ສຸດເນາະ ເບິດເທົ່ານີ້ເນາະ ເຮືອນເນາະ. ເອີ ເບິດ ສຸດຄາເຮືອນຫຼັງນີ້ ແລ້ວກໍພຸ້ນແຫຼະ ກັບຄືນໄປສູ່ໂຮງຮຽນພຸ້ນແຫຼະບັດນີ້. ເຮືອນຫຼັງແປນ ພຸ້ນ ຢູ່ພຸ້ນກໍເປັນເຮືອນເກົ່າ ມຸງໃບຕອງຄໍ ເອກະລັກດັ້ງເດີມຂອງບ້ານລະວິງລະເວີນ. ໃນເມື່ອກ່ອນມີເລົ້າໄຫແຖວນີ້ ແຕ່ວ່າຊ່ວງນີ້ກໍໜ້າຈະມີເລົ້າໄຫຢູ່ຄືເກົ່າ. ເລົ້າໄຫເຮົາຈະໄດ້ເຫັນເຂົາເຈົ້າເອົາມາກິນໃນຊ່ວງມີງານແຕ່ງ ມີການຈ້ຳຜີ ມີການເຍົາ ເຂົາເຈົ້າຈະເອົາເລົ້າໄຫມາສູ່ກັນກິນ ຕ້ອນຮັບແຂກຮັບຄົນ. ກາຍເປັນເຮືອນແບ້ແລ້ວຫຼັງ. ອັນນີ້ຈະເປັນເລົ້າເຂົ້າເຂົາຫຼັງ ເລົ້າເຂົ້າເຂົາເອີ້ນວ່າຊູຊະລໍ. ບັນດາລູກເພີຕຳເຂົ້າຕຶ້ມໆ ຍາມເຊົ້າໆ. ໂອ້ ສູບຢາຄວັນຕວດໆເນາະ. ເອີ ຝົນຕົກນີ້ເໝາະເອີຍ ຄັກເອີຍ ເມຍໆ ໃນງ່ອຍຫືດ. ໂອ້ຍ ຕົວະເມຍໄວ້. ໂອ້ຍ ແມ່ຍັງຕຳເຂົ້າເນາະ ເຖົ້າແລ້ວກະ. ຮະ ຕະເບີນກະມັນ ຕະເບີນກະມັນ ກະມັນເຈີກ່ອນ ກະມັນເດ້. ອໍ ຢູ່ເຮືອນນຳກະມັນ ກະມັນເມືອເຮືອນຫຼັງແລ້ວ. ເອີ ເຈີກ່ອນອັນປ່ວຍກະມັນແລ້ວ ລູກຊາຍລະເມືອນຳຫຼັງ ໄປນຳລູກໃພ້ເລີຍ ລູກຊາຍກະ. ປະແຫຼະ ໄປວິນແຫຼະ ຕັ້ງວິນໄນຫາ ເອົາໝົດດົງໄປເຈກວນ ຄືກະມັນອັນນັ້ນຢູ່ທາງໜ້າ. ໂອ້ ດຽວກ່ອນອັນປ່ວຍ ແມ່ ລຽງອັນປ່ວຍ ແມ່ກໍເລີຍຕຳເຂົ້າ ລູກຊາຍໄປນຳລູກໃພ້ເລີຍນະ. ໂອ້ ລູກໃພ້ເມືອເຮືອນຫຼັງນີ້ ເຂົາມາຫາແນເລື່ອງນະ ເລື່ອງອະ ປະມູດຫາແນ່. ເອົາ ບັນຍາກາດຍາມເຊົ້າ ຕຳເຂົ້າເປົ່າໄຟ ນີ້ໂຕ່ງຫາງຫຼິ້ນ ອັນນີ້ນີ້ໝໍ້ບູຮານນັ້ນນີ້ ໝໍ້ຍົມ ຕີເອົາເອງນີ້ ເຂົາຕີເອົາ. ຮະ ຂີ້ກ້ອຍບໍ່ໄດ້ເຕີບ ຝົນຕົກອັນນີ້ ເມຍໆນະ ເມື່ອຍກໍກລໍ ເບິ່ງເມື່ອຍກໍໂດ ນ້ອງສາວເພິ່ນມີເຮົາກອງ ອ້າວ ຕົວະໄວ້ກ່ອນເຮົາຮືມ ໂອນເອົາຍິງເຕຮະ ເລືອກໄປແລ້ວ ແລ້ວກໍເດັດນົກອະ ເລືອກ ຫົວໃຈຫືມແນ່ ສຸກ ສຸກເບີນນາວກະຍິງອະເນາະ ວິຖີຊີວິດແບບດັ້ງເດີມ ດັ້ງເດີມ. ອັນນີ້ຄືຄວາມຈຳເປັນຂອງແມ່ຍິງຊະລາ ຫຼືຜູ້ເຖົ້າທີ່ເຮັດວຽກໜັກຢູ່ໃນຊົນນະບົດ. ອັນນີ້ຂໍອະທິບາຍເດີທຸກຄົນເດີ ເຫດຜົນທີ່ຜູ້ເຖົ້າໄດ້ຕຳເຂົ້າໄດ້ເຮັດວຽກນີ້ ອັນທີໜຶ່ງຄືລາວມີລູກຊາຍຫຼາຍຄົນ ມີລູກຊາຍຜູ້ດຽວ ແຕ່ງງານແລ້ວ ບັດລູກໃພ້ເພິ່ນເມືອເຮືອນຫຼັງ ກໍເລີຍລູກຊາຍນີ້ກໍເມືອນຳນະ ຈະເຮັດໃຫ້ມີຄົນດູແລເບິ່ງແຍງແມ່ເຖົ້າ ລາວກໍເລີຍໄດ້ຕຳເຂົ້າຈັ່ງຊີ້ເດ້. ອັນນີ້ຄືຄວາມຈຳເປັນລະ ກໍກົງກັນຂ້າມກັບຜູ້ທີ່ມີລູກຊາຍຫຼາຍຄົນ ຈະເອົາລູກໃພ້ມາເຮືອນຫຼາຍ ລາວຈະມີລູກໃພ້ຫຼາຍຄົນ ກໍເລີຍຜູ້ນັ້ນຈະໄດ້ບໍ່ໄດ້ເຮັດວຽກໜັກ. ອັນນີ້ຄືແມ່ນຄວາມຈິງທີ່ເຮົາເວົ້າສູ່ກັນຟັງໄດ໋ ຈະແຕກຕ່າງກັນ. ບາງຄົນກໍທຸກຍາກປາກໝອງຍ້ອນລູກຊາຍຫຼາຍກໍມີ ເພາະວ່າແຕ່ງເອົາເມເບິດ ແຕ່ງລູກໃພ້ແລ້ວກໍໝົດທັງງົວທັງຄວາຍ. ມີຄວາມຈຳເປັນຫຼາຍສິ່ງຫຼາຍຢ່າງ ວັດທະນະທຳຂອງເຂົາແບບນີ້ມາແຕ່ເລີ່ມມາແລ້ວ. ມາເບິ່ງພັດສະດຸ ພາຊະນະທີ່ເຂົາເຈົ້າຊົມໃຊ້ ອັນນີ້ຈະເປັນໂຫຍົນໃນຍຸກສົງຄາມເດ້ນີ້ ນີ້ ໂຫຍົນເຂົາຍິງລະເບີດຍິງເພີແຫຼະ ໃນຍຸກສົງຄາມ ເຂົາມາຕັດ ຕັດແລ້ວກໍເຮັດຝາ ອັນນີ້ຄືເຂົາຕີເອົາເອງເລີຍ ກໍເປັນກະຟຸຍ ເປັນແທັງນ້ຳ ບ່ອນເກັບນ້ຳ ໄດ໋ ນີ້ ເວລາຝົນຕົກມາເຂົາກໍໂຕ້ງເອົານ້ຳຍ້ອຍມາຈາກສາຍຄາ. ໂອ້ ສາຍລົມແຮງມື້ນີ້ ບວກກັບຄວາມໜາວເຢືອກເຢັນຫຼາຍ ໄດ້ຍິນສຽງຕຳເຂົ້າຕຶມຕຶມ. ອັນນີ້ນີ້ມີໄດ້ໃຊ້ແລ້ວ ອັນນີ້ໂຮງສີເຂົາເຈົ້ານີ້ ເຂົາເຈົ້າໄດ້ຕິດຕັ້ງໃສ່ລົດໄຖນະ ບາງເທື່ອກໍມັນເປມັນເພແລ້ວ ເຂົາເຈົ້າກໍບໍ່ໄດ້ສີ ກໍເລີຍເອົາໃຊ້ເຫື່ອໃຊ້ແຮງຕຳຄືເກົ່າ. ແປະເລີຍເນາະ. ກີເມື່ອຍແປະແລ້ວເນາະ ມູດນຳຕະກີ້ນະ. ຫຶມເບະປີໄນໝໍ. ທັງໝາ ທັງເປັດ ທັງໄກ່ ທັງໝູ ຫອມຫຍາບໆ. ເອົາ ເຮີມເນາະ. ອໍ ມວຍຍິງມາແຫຼະ. ເຊີນີ້ເປະແລ້ວໄດ໋ ເຊີນີ້ໄດ໋. ມື້ນີ້ເປັນອີກມື້ໜຶ່ງທີ່ທີມງານຂ້ອຍພາຍ່າງເລາະບ້ານທ່າມກາງຝົນຕົກ ຟ້າລົມຝົນຕົກ ຊຸມເຮົາກໍບໍ່ໄດ້ຢູ່ນະ ມາຮອດແລ້ວ ກໍເລີຍສະຫຼະເວລາ ຕາກແດດຕາກຝົນນະ ມາແລ້ວກໍເກັບເອົາພາບບັນຍາກາດໃຫ້ມັນຄົບແຕ່ລະຫຼັງຄາເຮືອນ ເພື່ອເຮົາຊິໄດ້ສື່ອອກໃຫ້ພໍ່ແມ່ພີ່ນ້ອງເຮົາໄດ້ເບິ່ງ. ຜູ້ຢູ່ໃນເມືອງ ຖ້າວ່າຜູ້ອື່ນບໍ່ເຄີຍເຫັນບ້ານລະວິງລະເວີນຢູ່ຊີ້ເລີ ກໍສາມາດເຮົາມາເບິ່ງຢູ່ໃນວິດີໂອຂອງພວກເຮົາໄດ້ນະ. ຜູ້ບາງຄົນກໍໄປເອົາຜົວຢູ່ຕ່າງເມືອງຕ່າງແຂວງ ຄິດຮອດບ້ານເກີດເມືອງນອນ ກໍພໍໄດ້ເບິ່ງທຸກຄົນເອີຍ. ຜູ້ບາງຄົນກໍໄປເອົາຜົວຢູ່ຫວຽດນາມໄດ໋ ສ່ວນຫຼາຍເຂົາແຕ່ງງານກັນແຖວນີ້ນະ ຄົນມາແຕ່ແຂວງກວາງບິງກໍມີນະ ມາແຕ່ງງານຢູ່ນີ້ ແລ້ວກໍເມືອເຮືອນຜົວຢູ່ຫວຽດນາມນະ ກໍຄິດຮອດບ້ານເກີດ ກໍເຮົາມາເບິ່ງລາຍການຊຸມເຮົາ. ຜູ້ບາງຄົນຄອມເມັນມາ ຢູ່ບ້ານນັ້ນບ້ານນີ້ນະ. ເຫຼັກ ເຫຼັກເສດຈາກລະເບີດນີ້. ແມ່ນ ອັນນີ້ເຫຼັກລົດນີ້. ອັນນີ້ໄດ້ໄປຕີຜາຄັກແທ້ນີ້. ຂ້ອຍໄປເມືອງສະໝຸຍ ແຂວງສາລະວັນນີ້ ອັນນີ້ໄດ້ຜາເປັນໂດງເດ້ນີ້ ນີ້ ໄປຕີຜານີ້ບໍ່ບານ ຜາ ມັນໜາເດ້ເນາະ ມັນໜາ ມັນຄັກ. ຢູ່ພຸ້ນແນ່ ພໍໝໍຄົມລາວຈະຊື້ເອົາ 10,000 ຫຼື 20,000 ສ່ຳນີ້ 5,000 ໄປຕີເປັນຜານີ້ກໍໄດ້ໂດງໜຶ່ງ ກໍໄປຂາຍປະມານແສນປາຍ. ອັນນີ້ກໍແມ່ນໝົດນີ້ ໄປເຮັດຜາເຮັດມີດໄດ້ຄັກເດ້. ອັນນີ້ມີຮູ້ວ່າຊິ້ນສ່ວນເລີຂອງລະເບີດຂອງລົດເບີນີ້ ໜ້າຈະເປັນຕາລົດນີ້ ຕາລົດ ເຊອາລົດ. ແມ່ນໆ ບ່ອນໂກບອັນນັ້ນນະ. ກັນຢ້ານມັນຕາລົດແຕະນີ້. ແມ່ນ ໜ້າຈະເປັນລົດທີ່ຂົນສົ່ງອາວຸດໃນສົງຄາມ. ນີ້ເບິ່ງວ່າງຽບເຫງົາຄັກຂະໜາດເລີຍແຖວນີ້. ຊາວບ້ານນີ້ ຜູ້ບາງຄົນ ຫຼາຍໆຄົນ ຫຼາຍໆຫຼັງຄາເຮືອນກະເຮົາປ່າເຮົາດົງ ໄປເຊາະຢູ່ຫາກິນ ຫາເຄື່ອງປ່າຂອງດົງມາແລກກັນກັບເງິນນະ ເພື່ອຈຸນເຈືອ ເພື່ອຊື້ເຄື່ອງນຸ່ງ ຊື້ວັດຖຸອຸປະກອນຕ່າງໆ ໃນການດຳລົງຊີວິດ. ເຂົາເຈົ້າຕ້ອງໄດ້ໄປ ຝົນຕົກກໍໄປ ເອີ ຄວາມດຸໝັ່ນຂອງເຂົາ. ໂອ້ ເຫັນແຕ່ຄົກ ຍາມເຊົ້າເຂົາເຈົ້າກໍຕຳຢູ່ນີ້ແຫຼະ. ນີ້ຄືເປັນຂຸມໂບມ ຂຸມໂບມຫຼາຍແຖວນີ້. ໃນຍຸກສົງຄາມນີ້ ຈະເປັນຈຸດມໍລະສຸມຂອງສົງຄາມລະ ມໍລະສຸມສົງຄາມຫຼາຍແຖວນີ້. ເຫັນແຕ່ຂຸມໂບມປະໄວ້ໃຫ້ລູກໃຫ້ຫຼານເຮົາໄດ້ເບິ່ງ. ໂຮງສີກໍມີນີ້ ແຕ່ປະແລ້ວ ໄມ່ໄດ້ຕຳແລ້ວ. ມາໃຊ້ໄປມັນກໍເປ່ເພໄປ ໄປຊື້ເຄື່ອງອາໄຫຼ່ກໍໄມ່ໄດ້ ເພາະວ່າມັນໄກຈາກຕົວເມືອງແຖວນີ້ນະ ກໍເລີຍປະໄປ ໄດ້ຕຳ ເອົາມືຕຳຄືເກົ່າ. ສ່ວນຫຼາຍກໍເປັນແມ່ຍິງເນາະຕຳເຂົ້ານະ ຜູ້ຊາຍເຮົາກໍສ່ວນຫຼາຍກໍເອົາລູກ. ໂອ້ຍ ສຽງປະຈໍແຈແຈຢູ່ເທິງເຮືອນ ມິດງຽບ ຢູ່ເຮືອນໃຜເຮືອນມັນ ຝົນຕົກນະ ເຂົາເຈົ້າໄມ່ໄດ້ໄປຫຼິ້ນນຳກັນນະ. ນີ້ມຸງສັງກະສີ. ໂອ້ຍ ບ້ານສວນ ງວຍເດີບໍ່? ໂອ້ ເມຍນີ້ເອີ້ນດົງເນາະ. ງວຍເດີເນາະ. ຝົນຕົກໜາວ ພາລູກພາຫຼານຢູ່ເຮືອນ. ເດີ ຂໍອະນຸຍາດສ່ອງເບິ່ງເດີ. ໂອ້ ຕາຈາດແວໂທກະ? ບໍ່ ຕາຈາດໂທກະ. ອໍ ອາດແວ ອາດແວ. ເອົາລູກສອງຄົນ? ບໍ່ ນີ້ຫຼານ ຫຼານ. ໂອ້ ກິນນ້ຳ ກິນນ້ຳກິນໃນເນາະ. ທີ່ດັງໄຟຟິງຢູ່ນີ້ເລີຍ. ມັນໜາວ ພາລູກພາຫຼານ. ນີ້ ອັນນີ້ຄືໝໍ້ຕົ້ມນ້ຳເຂົາເຈົ້າ. ຕົ້ມນ້ຳ ນ້ຳສຸກ. ດື່ມນ້ຳສະອາດ ຄືນ້ຳທີ່ຕົ້ມສຸກແລ້ວ. ກິນໝີ່ຕົ້ມ. ຝົນຕົກຫາກິນບໍ່ໄດ້ເນາະ. ເຕະເປາະຈວຍຈ່າ ກິນໝີ່ຕົ້ມ. ໂອ້ຍ ຝົນກໍຕົກ. ໂອ້ຍ ຝົນຕົກລິນຍາມສວາຍໆ ຊາວບ້ານກໍໄປຊິເລີກໍມີໄດ້. ຊຸມເຮົາໄປມາກໍເປະເບິດ ຢູ່ແຍະໜຶ່ງ. ນີ້ຄືໜ້າທີ່ຂອງລູກສະໃພ້ແຕ່ລະຄົວເຮືອນ ຄ້າຍໆຄືກັນເລີຍ. ທ່າມກາງຝົນຕົກຝົນລິນ ເຂົາເຈົ້າກໍເຮັດກະເປີງມາຊີ້ໄດ໋ ເອົາໃບຕອງຄໍມາມຸງ. ເດ້ ສາຍຄາຢາດປັບປັບປັບ ຈັ່ງຊີ້ໄດ໋ລູກເຜີນະ. ພາສາໄທນີ້ເອີ້ນວ່າກຳມັນ ຕ້ອງໄດ້ຕຳເຂົ້ານີ້ລະ ເພື່ອລ້ຽງປູ່ລ້ຽງຍ່າ ລ້ຽງສາມີ ແຕ່ງຢູ່ຄົວກິນ. ນອກຈາກເອົາລູກແລ້ວ ເຂົາເຈົ້າກໍຍັງໄດ້ເຮັດວຽກຫຼາຍສິ່ງຫຼາຍຢ່າງ. ອຸ້ມຕະຫຼາບ. ປູນຕົວນີ້ຄົກໃໝ່ເດ້ນີ້. ເອົາ ຟາດບາດດຽວ. ເຂົາເຈົ້າຈະບໍ່ໄດ້ຟາດຫຼາຍເທື່ອ. ບາງຄົນກໍຕຳກະຢ່າງໜຶ່ງກໍຟາດກ່ອນ ບາງຄົນກໍຕຳອີກໄດ້. ອີງຕາມຄວາມມັກ ແຕກຕ່າງກັນເນາະ. ແລ້ວແລ້ວເດ້ ຫັ້ນລາວຟາດແລ້ວແລ້ວ. ແກງກະດູກບໍ່ຈານ? ເຫິງແລ້ວມາຢູ່ເຮືອນເນາະ. ອໍ ແລ້ວມາເມຍຢູ່ພີ້ ເນາະ. ອໍ ເອົາຜົວຢູ່ພີ້. ອໍ ຢູ່ບ້ານເລີຍ? ບ້ານຕະຫຼວະ. ບ້ານຕະຫຼວະ. ອໍ ບ້ານເກົ່າລາວຢູ່ບ້ານຕະຫຼວະ ມາເຮືອນຜົວຢູ່ພີ້. ອ້າຍລາວເອົາເມຍຢູ່ພີ້. ອ້າຍລາວມາສູ່ເມຍຢູ່ພີ້. ເອົາເມຍຢູ່ພີ້. ເອົາຢູ່ພີ້ ເມືອພຸ້ນ. ແຕ່ງງານຢູ່ພີ້ ແລ້ວເອົາເມຍມາເຮືອນຢູ່ບ້ານຕະຫຼວະ ແລ້ວນ້ອງສາວລາວມາເຮືອນຜົວຢູ່ບ້ານລະວິງລະເວີນ. ແມ່ນ. ເມືອຢາມບ້ານຢູ່ບໍ່? ຈູ້ປະເກ ດຸຈູ້ເກລີເດ້ປະເກ. ອໍ ດົນໆເມືອຢາມພໍ່ແມ່ເທື່ອໜຶ່ງຢູ່ບ້ານຕະຫຼວະພຸ້ນລະ ແຄມເຊບັງເຫງ ບ້ານຕະຫຼວະ. ຈັກຄົນແລ້ວອາໄກ່? ຊີນະນຳ ມານຳ. ໂອ້ ຜູ້ນ້ອຍໆຫັ້ນ. ເອີ ໂອ້ ແມ່ຍ່າເນາະ ເອົາລູກໃຫ້ເນາະ. ອຸ້ຍ ເຕະແລ້ວ ໂຍນນຳ. ຈັ່ງຊີ້ແຫຼະແມ່ຍິງ ແມ່ຍິງຊົນເຜົ່າເຮົານີ້ໄດ້ອອກແຮງງານຫຼາຍ ເຮັດວຽກໜັກຕະຫຼອດ. ເນື່ອງຈາກວ່າໜ້າທີ່ຂອງລູກໃພ້ນີ້ ນັບແຕ່ການຫາຢູ່ຫາກິນ ຕັກນ້ຳຕຳເຂົ້າ ຊັກເຄື່ອງໃຫ້ລູກ ປ້ອນເຂົ້າ ໃຫ້ນົມລູກອີກກໍພໍແຮງ. ຫາຢູ່ຫາກິນ. ເປັນຜູ້ຍິງທີ່ອົດທົນສູງ. ຜູ້ຊາຍເຂົາກໍຕຳຢູ່ບໍ່? ແມັກແຊມສະແມງຕະເບິ່ນກໍກລອກ. ໂອ້ ຜູ້ຊາຍບໍ່ໄດ້ຕຳນຳຈັກເທື່ອເດີ ມີແຕ່ແມ່ຍິງຕຳ. ຜົວເຈົ້າໄປທາງໃດມື້ນີ້? ຈິແລະອາຈວຍ ໄປທາງໃດ? ຕັດໄມ້. ອໍ ໄປຕັດໄມ້. ບ່ອນເຂົາເຮັດຊົນລະປະທານ ອອກແຮງງານໂລມ. ສ່ວນນັ້ນຈະເປັນວຽກຂອງຜູ້ຊາຍເດ້ ຫຼືວ່າເວລາກິນດອງມາແຕ່ງງານຄືກັນ ຈ້ຳຜີຄືກັນ ຜູ້ຊາຍນີ້ເຂົາເຈົ້າຈະນັ່ງຮີດນັ່ງຄອງ ເປັນຜູ້ເວົ້າວ່າ ເປັນຜູ້ຕັດສິນບັນຫາຄອບຄົວນະ. ຜູ້ເປັນເມນີ້ກະໄດ້ຢູ່ ແຕ່ມີສຸດມີຂາດນຳຜູ້ເປັນຜົວ. ແຕ່ວ່າອັນປະເພດນັ້ນ ສັດລ້ຽງ ປະເພດໝູເຫັດເປັດໄກ່ນີ້ ອັນຂາຍນີ້ເປັນລາຄາເທົ່າເລີເທົ່າເລີເລີຍ ຜູ້ເປັນເມເດ້ເປັນຜູ້ຕັດສິນໄດ໋. ຫຼືວ່າຄ່າດອງລູກເນາະ ຄ່າດອງລູກກໍແມ່ໄດ້ເປັນຜູ້ເວົ້ານະ. ແມ່ເປັນຜູ້ຕັດສິນ ຜູ້ຊາຍນີ້ເປັນຜູ້ເວົ້າຮີດເວົ້າຄອງ. ເຂົາເຈົ້າຈະແຕກຕ່າງກັນ ມີພາລະໜ້າທີ່ທີ່ແຕກຕ່າງກັນນະ. ກໍກລອກມື້ຈື່ນີ້ ຊິຈື່ຢັນ ມື້ຈື່ຈັກຄົນກິນເຂົ້າ? ຊິນະຈາໂດຍຕັງດົງ ຕະກວນ ແປດຄົນພຸ້ນ. ໂອ້ ຜູ້ດຽວເຈົ້າຕຳເນາະ ມານະແຍ່ເຂົາກໍ ອໍ ນ້ອງສາວຢູ່ເດ້ ນ້ອງສາວ ນ້ອງຜົວ ນ້ອງຜົວລະຫວາ. ອໍ ບໍ່ແລະອັນເມື່ອກີ້ ມີຜູ້ສາວ ມີນ້ອງສາວ ນ້ອງຂອງສາມີຕຳຊອຍນຳບາງເທື່ອກໍໄດ້. ມື້ນີ້ຝົນຕົກ ຝົນລິນ ມັນນີ້ແມ່ນຝອຍແລ້ວນະ. ອັນນີ້ຄືຝົນຕົກທີ່ແທ້ຈິງເລີຍ ຝົນຕົກລິນແບບດຽວກັບເດືອນ 9 ເດືອນ 10 ຢູ່ບ້ານເຮົາ. ປັດຈຸບັນນີ້ກໍເປັນຕົ້ນເດືອນທັນວາ ແຖວນີ້ຈະມີຝົນອຸຍມາແຕ່ຫວຽດນາມນະ ໂດຍສະເພາະກໍເຂດນີ້ມັນເປັນເຂດຊາຍແດນຕິດຈອດກັບແຂວງກວາງບິງຂອງຫວຽດນາມ. ກໍສະນັ້ນ ພູມສັນຖານອາກາດແຖວນີ້ກໍ 4 ເດືອນແດດ 8 ເດືອນຝົນນະ. ເລີຍຈັ່ງວ່າ 4 ເດືອນແດດ 8 ເດືອນຝົນ ແດດມີແຕ່ຍາມເດືອນ 4 ເດືອນ 5 ເດືອນ 6 ເດືອນ 7 ປະມານນັ້ນແຫຼະ. ຮອດເດືອນ 8 ມາກໍຝົນລາວເຮົາມານະ ກໍຕົກເຊິ່ງລະດູການທີ່ວ່າດຳນາປີຂອງທົ່ງເພັງເຮົາ. ແຕ່ວ່າສຳລັບເຂດພູດອຍນີ້ ຊ່ວງນັ້ນເຂົາເຈົ້າເຮັດໄຮ່ນະ ສັກເຂົ້າໄຮ່ ດຳໄຮ່ ເສຫຍ້າໄຮ່ແຫຼະຊ່ວງນັ້ນ. ຫຼັງຈາກຮູດເຂົ້າໄຮ່ແລ້ວປຶບ ອັນນີ້ຄືຝົນລາວເຮົາວິດປຶບ ສ່ວນຫຼາຍເດືອນ 11 ກາງເດືອນພະຈິກນີ້ ຊຸມເຮົາກ່ຽວເຂົ້ານາປີນະ ຝົນຢູ່ບ້ານເຮົາມັນຈະໂຮຍໄປ ມັນຈະແດດ ຫຼືພາຍຸເຮົາມາກໍບາງເລັກນ້ອຍ. ແຕ່ວ່າຢູ່ເຂດນີ້ນີ້ ຝົນມາແຕ່ຫວຽດນາມທຸກຄົນເອີຍ. ຢູ່ຫວຽດນາມນີ້ ກຳລັງເລີ່ມເຂົ້າສູ່ລະດູຝົນຂອງເຂົາເດ້. ສະນັ້ນເຂດຊາຍແດນຫວຽດນາມຕິດແປະຕະເຂັບຊາຍແດນ ແນ່ນອນຕ້ອງໄດ້ພົບພໍ້ກັບຄວາມໜາວ ໜາວແດ່ ຝົນຕົກແດ່ທຸກຄົນເອີຍ ແຕ່ກໍບໍ່ໄດ້ຢູ່ ຄືທຸກຄົນໄດ້ເຫັນນີ້ລະ ໜ້າທີ່ລູກເພີ ຜູ້ເລີຢາກໄດ້ຜົວ ຢາກໄດ້ມີຜູ້ບ່າວເປັນຄົນຊົນເຜົ່າບຣູ ຕ້ອງໄດ້ຕຳເຂົ້ານະ. ສະນັ້ນ ຖ້າວ່າເຂົາເຈົ້າເອົາເມໄປ ເຂົາເຈົ້າຕ້ອງໄດ້ແຕ່ງມາເຮືອນໄດ໋ ກະອີງຕາມເງື່ອນໄຂທຸກຄົນເອີຍ ອີງຕາມຕົກລົງເຫັນດີກັນລະຫວ່າງຜົວກັບເມ. ເອົາ ມື້ນີ້ສາລະຄະດີໃນຍາມສວາຍໆ ເວລາ 10 ໂມງປາຍແລ້ວ 9 ໂມງປາຍ 10 ໂມງຍັງລະ ເລີ່ມຫິວເຂົ້າ ຊຸມເຮົາບໍ່ທັນໄດ້ກິນເຂົ້າເຊົ້າໄດ໋ ກັບອາຈານທອງສີ ພາທຸກຄົນເລາະທ່ຽວຊົມໝູ່ບ້ານໃນຊົນນະບົດ ໂດຍສະເພາະຄືບ້ານລະວິງລະເວີນ ມາເຫັນນ້ອງສາວເພິ່ນ ບ້ານເກີດເມືອງນອນເພິ່ນຢູ່ບ້ານຕະຫຼວະ ຈຸດສຸມຈຽງຕູບພຸ້ນແຫຼະທຸກຄົນ. ເພິ່ນກະມາຢູ່ນຳສາມີ ກະໄດ້ລູກຜູ້ໜຶ່ງແຫຼະ. ອັນນີ້ຄືເຮືອນຜົວເພິ່ນນະ ກະມາດຳລົງຊີວິດຢູ່ນີ້ແຫຼະ. ໜ້າທີ່ຂອງລາວຄືຫາຢູ່ຫາກິນ ລ້ຽງລູກລ້ຽງເຕົ້ານະ ຕຳເຂົ້າ ຕັກນ້ຳເປົ່າ ຕັກນ້ຳຕຳເຂົ້າ. ອັນນີ້ຄືໜ້າທີ່ຂອງລູກເພີທຸກຄົນ ເຮັດຢູ່ເຮັດກິນ. ເອົາ ເລື່ອງເລົ່າມື້ນີ້ຂໍໂຈະຢູ່ທີ່ສະຖານທີ່ຕຳເຂົ້າແຫ່ງນີ້ເດີທຸກຄົນເດີ. ເອົາໄວ້ວິດີໂອຕໍ່ໄປເຮົາກະຊິໄດ້ຂ້າມຟາກໄປເບິ່ງນັ້ນ ແລ້ວກະຫາວິທີເມີແລ້ວບາດນີ້ນະ. ພົບກັນໃໝ່ໃນວິດີໂອຕໍ່ໄປ. ສຳລັບວິດີໂອນີ້ຂໍກ່າວຄຳວ່າສະບາຍດີ.